ມາວ່າ ແມ່ອຳກິນຫຼູຢູ່ແພງ ໄດ້ຜົວຕ່າງປະເທດ ເປັນຫຍັງຄືວ່າບໍ່ເຫັນໃຊ້ເງິນໃຊ້ຄຳ ບໍ່ເຫັນວ່າມີເງິນມີຄຳວ່າຊີ້. ລະແມ່ອຳກໍຈະມາຕອບເນາະ ການທີ່ວ່າບໍ່ໃຊ້ຄຳກໍບໍ່ໝາຍຄວາມວ່າບໍ່ມີເງິນ ການວ່າໃຊ້ຄຳກໍບໍ່ແມ່ນໝາຍຄວາມວ່າເຈົ້າຈະມີເງິນຫຼາຍ. ບາງທີເຈົ້າອາດຈະມີ ແຕ່ທໍ່ເຈົ້າໃຊ້ຫັ້ນ ເງິນໃນບັນຊີເຈົ້າບໍ່ມີກໍມີເນາະ. ແລະ ບາດນີ້ຂໍ້ສຳຄັນທີ່ສຸດກໍຄືຄົນຕ່າງປະເທດນີ້ເນາະ ບໍ່ວ່າປະເທດໃດກໍຢ່າ ປະເທດໃດກໍຕາມ ນອກຈາກວ່າເອົາເມຍຢູ່ລາວ ຢູ່ຫຼາຍປີຢູ່ດົນ ເຂົາເຈົ້າຈະໃຊ້ຄຳ. ຄົນທີ່ວ່າໃໝ່ໆນີ້ ຄົນທີ່ວ່າຢູ່ປະເທດເຂົາອີ່ຫຍັງຫັ້ນນະ ເຂົາເຈົ້າຈະບໍ່ໃຊ້ຄຳເດັດຂາດ. ຢູ່ປະເທດເຂົາລ່ຳລວຍເທົ່າໃດ ມີຕຶກ 100 ຊັ້ນ ເຂົາເຈົ້າກໍບໍ່ໃຊ້. ຍ້ອນຫຍັງ? ເຂົາເຈົ້າວ່າໂຕນັ້ນມັນຄືການລໍ້ລວງ ການທີ່ນຳສັດຕູມາຫາຕົວເອງ. ເຂົາເຈົ້າບອກວ່າຈັ່ງຊີ້. ຄືແມ່ອຳແຕ່ລະມື້ນີ້ ຢາກກິນຫຍັງກໍໄດ້ກິນ ຢາກໄປໃສກໍໄດ້ໄປ ໃຊ້ເງິນມື້ໜຶ່ງ ບໍ່ເວົ້າລະ ເວົ້າຈັກໜ້ອຍ ຈິວ່າຂີ້ໂມ້. ການໄປທ່ຽວ ການອີ່ຫຍັງ ການຢູ່ການກິນ ທຸກຄົນກໍຊິຮູ້ວ່າມັນຕ້ອງໄດ້ໃຊ້ເງິນຫຼາຍສ່ຳໃດ ແຕ່ວ່າບໍ່ຊື້ຄຳໃຫ້. ໃສ່ກໍໃສ່ແບບເຄື່ອງປະດັບແບບນ້ອຍໆ ງາມໆ ຈັ່ງຊີ້ເນາະ. ຄັນວ່າບໍ່ໃສ່ຫຍັງ ມັນກໍຄືວ່າເປັນໂລ່ງໆ ໃສ່ນ້ອຍໆ ຊີ້ນະ. ອັນນັ້ນຄືການທີ່ປອດໄພທີ່ສຸດ. ບາງຄົນຢາກໄດ້ຜົວຕ່າງປະເທດ ຢາກໄດ້ຜົວອີ່ຫຍັງກໍຕາມ ຢາກໄດ້ຜົວລວຍ ແລ້ວໃຫ້ເຈົ້າເລືອກເອົາຜົວລວຍກັບຜົວທີ່ຊັບພອດ. ແມ່ອຳຈະຂໍເລືອກຜົວທີ່ຊັບພອດຫຼາຍກວ່າ. ຄົນທີ່ລວຍ ບາງຄົນນີ້ເຂົາໂຄດຂີ້ຖີ່ເລີຍ ເຂົາຈຶ່ງລວຍ. ບາງຄົນນີ້ກໍລວຍກໍບໍ່ຂີ້ຖີ່. ສະນັ້ນ ຝາກໃຫ້ທຸກຄົນຄິດວ່າ ການທີ່ອວດນະ ມັນບໍ່ໄດ້ດີຕໍ່ເຮົາເລີຍ. ມື້ 5 ປີຫຼັງເນາະ ແມ່ອຳເຄີຍຖືກໂຈນດຶງກະເປົາ ກໍຍ້ອນວ່າໃສ່ຄຳຫຼາຍຫັ້ນແຫຼະ. ແມ່ອຳກໍເລີຍຢ້ານເນາະ ໃສ່ຄຳຫຼາຍ. ຜູ້ໃດທີ່ຮູ້ວ່າແມ່ອຳຖືກດຶງກະເປົານະ ຄອມເມັນມາເດີ. ເພາະວ່າຕອນຢູ່ເຮືອນຫຼັງເກົ່ານະ ແມ່ອຳໄປສົ່ງເຄື່ອງຢູ່ຕະຫຼາດເຊົ້າ ຕະຫຼາດຂົວດິນ ແລ້ວແມ່ອຳກໍໄປຫາປ້າວັນຢູ່ສະພານທອງ. ພໍດີໂຈນກໍດຶງກະເປົາຢູ່ແຖວອ່າງນ້ຳໂພນທັນຫັ້ນນະ ຢູ່ກ້ອງອ່າງນ້ຳໂພນທັນ ຢູ່ກ້ອງ. ມື້ນັ້ນເປັນມື້ວັນເສົາ ຫຼື ວັນອາທິດນີ້ແຫຼະ. ແລ້ວບັດນີ້ໂຈນກໍດຶງຢູ່ກ້ອງປ້ຳຕຳຫຼວດຫັ້ນແຫຼະ ເພາະວ່າຕຳຫຼວດບໍ່ມີຍາມຢູ່ນັ້ນ. ໂຈນດຶງໄປ ກະເປົາກໍຢູ່ຫັ້ນ ຄຳກໍຢູ່ຫັ້ນ ໂທລະສັບກໍຢູ່ຫັ້ນ ກະເປົາກໍຢູ່ຫັ້ນ ຢູ່ໃນກະເປົາຫັ້ນ ກະແຈລົດກໍຢູ່ໃນກະເປົາຫັ້ນ. ແລ້ວບັດນີ້ແມ່ອຳປານຄົນບ້າເລີຍ ບໍ່ເຫຼືອຫຍັງຈັກຢ່າງ. ຄຳກໍບໍ່ມີ ເພາະວ່າປົດໃສ່ກະເປົາເບິດ. ຕອນນັ້ນຫັ້ນຄຳມັນກໍບໍ່ແພງ ບາດໜຶ່ງກໍມີແຕ່ 7-8 ລ້ານ. ດຶງເດ້ ມືແມ່ອຳຍັງເປັນຮອຍ ຫົວເຂົ່າແມ່ອຳຍັງເປັນຮອຍ. ຂະໜາດແມ່ອຳນຸ່ງໂສ້ງ ເອີ້ນກາງເກງຢີນຫັ້ນນະ ໂສ້ງແຊມເນາະ ກໍຍັງຂາດ ເຂົາດຶງລາກໄປ. ດີແຕ່ບໍ່ຕາຍ ບຸນຫຼາຍຍັງລອດ ຈົນໄດ້ມາຮອດເກົາຫຼີ. ສະນັ້ນ ຝາກເຕືອນທຸກຄົນ ຕັ້ງສະຕິດີໆ. ຄູ່ມື້ນີ້ແຮ່ງໂຈນແຮ່ງຫຼາຍ ແຮ່ງມີແກັງຄອລເຊັນເຕີຫຼົ່ນອອກຈາກຕຶກທີ່ເຂົາໄປເລາະກວາດລ້າງຫັ້ນນະ ແລ້ວກໍຍ່າງເລ່ລ່ອນມາຢູ່ຊຸກຢູ່ໃຈໃດກໍບໍ່ຮູ້. ເຂົາບໍ່ມີວຽກເຮັດງານທຳ ເຂົາບໍ່ມີອັນກິນ ເຂົາຈຳເປັນເຂົາຕ້ອງອອກມາປຸ້ນມາຈີ້. ລະວັງທີ່ສຸດທຸກຄົນ ກັບການລໍ້ລວງຢູ່ທາງອອນລອກອອນລາຍ ພວກທີ່ວ່າເຮັດບັດຄອກບັດຂູດ ພວກທີ່ວ່າແຈກເງິນຫຼາຍໆຫັ້ນນະ ລະວັງເດີທຸກຄົນເດີ ລະວັງອີ່ຫຼີ. ເອົາ ເວົ້າໝົດໆຊະ ຄົນທີ່ວ່າອວດເງິນກໍມີແຕ່ພໍ່ຄ້າແມ່ຄ້າອອນລາຍ ອວດຜົນລັບຂອງຕົວເອງຫັ້ນນະ. ແລະ ຄົນທີ່ເຂົາລວຍແທ້ໆ ເປັນມະຫາເສດຖີ ຄົນທີ່ລວຍຫາເງິນໂດຍທີ່ວ່າແບບບໍ່ລໍ້ຕາຄົນອື່ນໃຫ້ເຂົາຢາກມາເຮັດນຳໂຕ ໃຫ້ອີ່ຫຍັງຫັ້ນນະ ປະມານນັ້ນ ເຂົາຈະບໍ່ອວດເດັດຂາດ. ພວກນີ້ເຂົາຈະປິດດີຂະໜາດ ຄືຜົວຂ້ອຍນີ້ນະ ຂະໜາດຢູ່ນຳກັນ ເຮົາກໍຍັງບໍ່ຮູ້ວ່າເງິນຢູ່ໃນບັນຊີເຂົາຫຼາຍສ່ຳໃດ ເຂົາກໍບໍ່ໄດ້ເປີດໃຫ້ເຮົາເບິ່ງ. ຮູ້ແຕ່ວ່າເຂົາ ການໃຊ້ຈ່າຍແຕ່ລະມື້ ການຢູ່ການກິນແຕ່ລະມື້ ກໍຮູ້ແລ້ວວ່າເຂົາມີເງິນ ແຕ່ວ່າເຂົາບໍ່ໄດ້ເປີດບັນຊີໃຫ້ເຮົາເບິ່ງ ເຂົາບໍ່ໄດ້ເອົາເງິນເປັນໂຄນໃຫ້ເຮົາເບິ່ງ ປະມານນັ້ນທຸກຄົນ. ສິ່ງທີ່ເຮົາຂໍ ເຮົາຂໍໄດ້ ສິ່ງທີ່ເຮົາບໍ່ຂໍ ເຮົາກໍບໍ່ຈຳເປັນຕ້ອງຂໍ. ຄົນຕ່າງປະເທດນີ້ນະ ແມ່ອຳຈະບອກ ຖ້າເຈົ້າເອົາຜົວຕ່າງປະເທດນີ້ ເຈົ້າບໍ່ຕ້ອງຂໍເງິນນຳເຂົາ. ເຂົາຢາກໃຫ້ເຂົາກໍໃຫ້ເຈົ້າ ເຂົາບໍ່ຢາກໃຫ້ ເຈົ້າບໍ່ມີສິດໄປຂໍເງິນເຂົາ. ເຂົາເອີ້ນວ່າລ່ວງເກີນ. ແມ້ແຕ່ແມ່ອຳກັບຜົວ ໂທລະສັບລາວຫັ້ນນະ ບໍ່ເຄີຍຈັບໂທລະສັບແມ່ອຳ ມີແຕ່ແມ່ອຳຈັບໂທລະສັບລາວ ລາວບໍ່ເຄີຍຈັບ. ເຂົາບອກວ່າ ອັນນັ້ນມັນເປັນສິດທິຂອງເຮົາ ຫ້າມໄປວຸ່ນວາຍ ຫ້າມໄປຫຍຸ້ງ. ຄູ່ມື້ນີ້ນະ ຄັນແມ່ອຳຈະໂທຫາໃຜ ແຊັດຫາໃຜ ສະບາຍ ເຂົາບໍ່ໄດ້ມາຫຍຸ້ງກັບຂອງເຮົາ. ຊັບສິນຂອງເຮົາ ທຸກຢ່າງຂອງເຮົາ ຄືໂທລະສັບລາວຊື້ໃຫ້ເຮົາ ຊື້ແລ້ວໃຫ້ເຮົາແລ້ວ ແລ້ວ ລາວບໍ່ໄດ້ມາຫຍຸ້ງຂອງເຮົາ. ຂ້ອຍຈະມາເບິ່ງໂທລະສັບຂ້ອຍຊື້ໃຫ້ເຈົ້າເປັນແນວໃດ ແນວໃດ ບໍ່ ຊື້ໃຫ້ ເອົາ ໃຫ້ເຈົ້າ ແລ້ວແບັດເຕີຣີຈະມີບໍ່ມີກໍຢ່າ ກໍເລື່ອງຂອງເຈົ້າ ເຈົ້າຊິເຮັດຫຍັງກໍຢ່າ ເລື່ອງຂອງເຈົ້າ ປະມານນັ້ນ. ຄົນຕ່າງປະເທດໂຄດເປັນອິດສະຫຼະເລີຍ ຢູ່ນຳເຂົາໂຄດສະບາຍ ແບບ ບໍ່ມີໃຜມາອີ່ຫຍັງຄອບຄອງຊີວິດເຮົາໄດ້ນະ. ເຮົາກໍບໍ່ໄດ້ຄອບຄອງຊີວິດເຂົາ ເຂົາກໍບໍ່ໄດ້ຄອບຄອງຊີວິດເຮົາ. ບໍ່ແມ່ນວ່າເຮົາເອົາຜົວແລ້ວ ເຮົາຈະຕ້ອງຢູ່ພາຍໃຕ້ຂອງເຂົາ ເຂົາເຮັດໄດ້ເບິດທຸກຢ່າງໃຫ້ເຮົານະ. ຄືເຂົາແຄທີ່ສຸດ ຄືເຂົາບໍ່ເຮັດຫຍັງໃຫ້ເຮົາແບບນັ້ນ. ຈະເຮັດຫຍັງ ຖ້າວ່າເຮົາບໍ່ໂອເຄ ແລ້ວກໍຄືເຂົາບໍ່ໂອເຄ ເຂົາບໍ່ລົບກວນເຮົາ. ປະມານສ່ຳນີ້ ມາຕອບຄຳຖາມໃຫ້ລາວເດີ ບໍ່ຕ້ອງເປັນຫ່ວງວ່າແມ່ອຳບໍ່ມີຄຳໃສ່ນະ. ເອີຍ ເນາະ ອຸກໃຈນຳເດ້ເນາະ ອຸກໃຈນຳແມ່ອຳບໍ່ໄດ້ໃສ່ຄຳນີ້ເນາະ.